ບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍມີຂໍ້ມູນຂ່າວສານຫຼາກຫຼາຍວຽກງານທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ບັນດາທ່ານໄດ້ຮັບຊົມ ແລະ ທຳອິດນີ້ເຮົາມາຕິດຕາມກັນທີ່ພິທີສະເຫຼີມສະຫຼອງ 80 ປີແຫ່ງວັນສ້າງຕັ້ງພັກແຮງງານສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ໃນວັນທີ 10 ຕຸລາ 2025 ນີ້, ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໄດ້ຈັດພິທີສະເຫຼີມສະຫຼອງວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ ຄືວັນທີ 10 ຕຸລາ ປີ 1945 ຫາ 10 ຕຸລາ 2025 ທີ່ນະຄອນຫຼວງພຽງຢາງ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໂດຍການເປັນປະທານຂອງທ່ານ ກິມ ເຈິງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ, ປະທານກິດຈະການແຫ່ງລັດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ພ້ອມນັ້ນຍັງມີຜູ້ນຳຈາກຫຼາຍປະເທດໄດ້ຖືກເຊີນເຂົ້າຮ່ວມພິທີດັ່ງກ່າວ. ໃນພິທີໄດ້ມີການສະແດງສິລະປະການເດີນຂະບວນສວນສະໜາມຢ່າງຍິ່ງໃຫຍ່, ມີບັນຍາກາດຄຶກຄື້ນ, ຕື່ນເຕັ້ນ, ເຫດການໄດ້ປົກຄຸມໄປທົ່ວປະເທດ. ພັກແຮງງານສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 10 ຕຸລາ ປີ 1945. ເມື່ອຫວນຄືນປະຫວັດສາດ 80 ປີຂອງພັກ, ທ່ານເລຂາທິການໃຫຍ່ປະທານປະເທດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ຄິມ ຈົງອຸນ ໃຫ້ຮູ້ວ່າ ນີ້ແມ່ນຈຸດເວລາທີ່ຄົນລຸ້ນຫຼັງຕ້ອງປ່ຽນແປງໃໝ່ສະຕິປັນຍາ, ພາລະໜ້າທີ່ ແລະ ຄວາມຮັບຜິດຊອບປະຕິວັດ ເພື່ອເຮັດສຳເລັດພາລະກິດສັງຄົມນິຍົມທີ່ໄດ້ລິເລີ່ມຈາກຄົນລຸ້ນກ່ອນ. ແລະ ຂ່າວນີ້ເຮົາມາຕໍ່ກັນທີ່ຂ່າວ ທະນາຄານກາງຈີນເພີ່ມການຊື້ຄຳຢ່າງຕໍ່ເນື່ອງ. ທະນາຄານກາງຈີນ PBOC ໄດ້ເປີດເຜີຍເມື່ອບໍ່ດົນມານີ້ວ່າ ຍອດການຖືຄອງຄຳຂອງຈີນນັບແຕ່ທ້າຍເດືອນກັນຍາ 2025 ລວມມີ 74.6 ລ້ານອອນ, ເພີ່ມຂຶ້ນຈາກ 74.2 ລ້ານອອນໃນເດືອນສິງຫາ ແລະ ຍັງເປັນການເພີ່ມການຊື້ຄຳຢ່າງຕໍ່ເນື່ອງເປັນເດືອນທີ 11 ຕິດຕໍ່ກັນ. ສ່ວນມູນຄ່າຄຳສຳຮອງຂອງຈີນເພີ່ມຂຶ້ນເຖິງລະດັບ 2.8329 ແສນລ້ານໂດລາສະຫະລັດ ໃນທ້າຍເດືອນກັນຍາຜ່ານມາ ຈາກ 2.5384 ແສນລ້ານໂດລາສະຫະລັດກ່ອນໜ້ານີ້. ດ້ານສະພາຄຳໂລກ WGC ໄດ້ເປີດເຜີຍໂດຍອ້າງອີງຂໍ້ມູນຈາກກອງທຶນການເງິນລະຫວ່າງປະເທດ IMF ແລະ ທະນາຄານກາງຂອງແຕ່ລະປະເທດໃນເດືອນສິງຫາ, ທະນາຄານກາງທົ່ວໂລກໄດ້ກັບຄືນມາຊື້ຄຳເພີ່ມຂຶ້ນສຸດທີ່ 15 ໂຕນ. ຕົວເລກດັ່ງກ່າວແມ່ນສອດຄ່ອງກັບຄ່າສະເລ່ຍລາຍເດືອນໃນລະຫວ່າງເດືອນມີນາຫາມິຖຸນາ, ເຊິ່ງແມ່ນສະທ້ອນເຖິງການກັບຄືນມາຊື້ຄຳອີກຄັ້ງ ຫຼັງຈາກຢຸດຊົ່ວຄາວໃນເດືອນກໍລະກົດ. ທ່ານຜູ້ຊົມ ແລະ ນີ້ກໍແມ່ນຂໍ້ມູນຂ່າວສານທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.